ປັດ ປັດກອງບ່ອນດຽວ ປັດກອງ ກອງແລ້ວກໍຖິ້ມ ຂຸດຫຼຸມເອົາ ໄດ້ຍິນບໍ່? ເຮັດຫຼຸມນັ້ນເດ້ ຢູ່ລຸ່ມ ແລ້ວບາດຮຸ່ງມາຖິ້ມບາດນີ້. ຕົວນັ້ນໃສ່ແລ້ວບໍ່? ຍັງ. ເອົ້າ ລືມ. ເຮັດແນວໃດ? ໄປເອີ້ນ ໄປເອີ້ນ ນີ້ ຕົວນີ້ໂລດນີ້ ໂດຍ ແຕ່ຕີນຕົວນັ້ນມາເລີຍ ດຽບມາເລີຍພີ້. ຫ້າເດ້ ຫ້າຫຸ່ນບໍ່? ນີ້ ຫ້າຫຸ່ນ. ສ່ຳນີ້ແປະນັ້ນແຫຼະ ມີແຊ່ນເລີຍ. ໂດຍ ໂດຍ ສ່ຳນັ້ນແຫຼະ. ເຖິງພຸ້ນ. ແມ່ນແລ້ວ ເບື້ອງນັ້ນມັນສູງເດ້ ມັນກໍໄຫຼໄປພຸ້ນເລີຍ. ໄຫຼກໍບໍ່ຫຼາຍດອກ ໜ້ອຍດຽວນະ ພຽງບໍ່ໄຫຼເຂົ້າ ມັນເປື້ອນ. ແຕ່ໂຕນີ້ ຢາກໄດ້ເຮືອນງາມກໍຕ້ອງຖູເດີ ໄດ້ຍິນບໍ່? ເພິ່ນເຮັດໃຫ້ເຮົາແລ້ວ ໄດ້ຍິນບໍ່? ເຮົາກໍຕ້ອງຖູ ຕ້ອງອະນາໄມ. ພະອາຈານທີ່ຊ່ວຍເຫຼືອຫຼານມາຕະຫຼອດ ຈົນຮອດປັດຈຸບັນນີ້ ທີ່ສ້າງເຮືອນໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນ ແລະ ທາງນ້າບ່າວຕຽງ ຂໍໃຫ້ຢູ່ດີມີແຮງເດີ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ. ອ່ະ ພີ່ນ້ອງເອີຍເນາະ ເປີດພາບມາບັດນີ້ ພີ່ເດີ ພີ່ນ້ອງເດີເນາະ ຫຼາຍມື້ຫຼາຍວັນບໍ່ໄດ້ລົງຄລິບ ພີ່ນ້ອງເອີຍເນາະ. ບ່າວນົງກໍໄດ້ເບິ່ງແມ່ເຖົ້າເພິ່ນບໍ່ສະບາຍ ພີ່ນ້ອງເອີຍເນາະ ກໍເລີຍວ່າມື້ນີ້ແວະມາຫາທາງນ້ອງພິນ ນ້ອງຈັນທະນາ ພີ່ນ້ອງເນາະ. ຊິມາຖາມວ່າທາງນ້ອງຈັນທະນາແຫຼະ ມື້ໃດຊ່າງເພິ່ນຊິ ເພິ່ນແລ້ວແລ້ວບໍ່ ພີ່ນ້ອງເນາະ. ແລ້ວແລ້ວກໍຊິໃຫ້ທາງຊ່າງເພິ່ນເທເລີຍ ພີ່ນ້ອງເນາະ ເພາະຝົນກໍມື້ນີ້ຕົກບໍ່ແຮງ ພີ່ນ້ອງເນາະ. ແຄ່ແນ່ມື້ນີ້ຝົນຟ້າອາກາດກະຕົກ ຍັງຕົກຢູ່ ແຕ່ວ່າມື້ນີ້ເອື້ອນຫຼາຍເຕີບເລີຍເນາະ ຕົກແຕ່ເຊົ້າ ແລ້ວກະຕອນແລງມາໜ້ອຍໜຶ່ງເລີຍເນາະ ຝົນຕົກ. ມາກັບທີມງານນັ້ນແຫຼະ ທັງສາວນິດ ສາວໜູນາ ພີ່ນ້ອງເອີຍ ກັບບ່າວສາຍ ບ່າວມິກເພິ່ນ. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍເນາະ. ກໍຈັກຊິວ່າ ພີ່ນ້ອງເນາະ ມາແຕ່ບ່ອນເກົ່າວ່າ ເພາະວຽກບ່າວນົງຍັງບໍ່ທັນແລ້ວ ພີ່ນ້ອງເນາະ ນັ້ນຄືເທຫັ້ນແຫຼະ ກໍເລີຍແວະມາ ແລ້ວກໍທາງນ້ອງພິນນີ້ກໍບໍ່ທັນຂຶ້ນເຮືອນ ພີ່ນ້ອງເນາະ. ຊິລໍທາງບ່າວຕຽງເພິ່ນມາພຸ້ນແຫຼະ ມາແລ້ວຈະຂຶ້ນ ພີ່ນ້ອງເນາະ. ຖ້າວ່າມີງົບມີເງິນ ຖ້າບໍ່ມີກໍຂຶ້ນແບບເປັນປະເພນີເລີຍເນາະ ຂຶ້ນແບບສ່ຳດັ້ງເດີມເພິ່ນນັ້ນແຫຼະ ມີເລັກນ້ອຍກິນ ພີ່ນ້ອງເນາະ. ແຕ່ວ່າມື້ບ່າວຕຽງມາພຸ້ນແຫຼະ ຊິໃຫ້ນ້ອງເພິ່ນຂຶ້ນ ຕອນນີ້ຂຶ້ນເປັນເອົາເລີກເອົາວັນຊື່ໆ ພີ່ນ້ອງເນາະ. ມື້ບ່າວຕຽງມາກໍຈັ່ງຊິໃຫ້ທາງບ່າວຕຽງເພິ່ນມອບເຮືອນຊານບ້ານຊ່ອງໃຫ້ທາງນ້ອງເພິ່ນ ພີ່ນ້ອງເນາະ ໃຫ້ຮັກສານີ້ແຫຼະ. ໄປເຂົ້າໄປຫາທາງນ້ອງເພິ່ນກ່ອນ. ໂອ້ ຝົນກຳລັງເອື້ອນໆ ພີ່ນ້ອງເນາະ. ໂອ້ ສອງອີ່ນ້ອງກໍນັ່ງ ອັນນັ້ນຕິ ໄດ້ເຮືອນເວີຍ ກິນໝາກລຳໄຍກໍຖິ້ມລົງ ຖິ້ມລົງເນາະ. ຜູ້ປັດກໍປັດບາດນີ້ແນ່ດອກ ປັດຍາມຝົນນີ້ ມັນບໍ່ໄງ ປັດຍາມແລ້ງເບິ່ງເຈົ້າ ມັນບໍ່ເຕັມຜູ້ດັງແລ້ວ. ປັດ ປັດກອງບ່ອນດຽວ ປັດກອງ ກອງແລ້ວກໍຖິ້ມ ຂຸດຫຼຸມເອົາ ໄດ້ຍິນບໍ່? ເຮັດຫຼຸມນັ້ນເດ້ ຢູ່ລຸ່ມ ເຮັດຫຼຸມຢູ່ລຸ່ມນັ້ນກໍຂຸດ ຂຸດແລ້ວກໍເອົາຫອບໄປ ບັດມັນຍາມນັ້ນມັນຈູດໄມ້ເດີ. ສະບາຍເດີ ໂດຍ ສະບາຍດີ. ບໍ່ໜາວບໍ່? ໃສ່ເສື້ອແຂນກິນ. ນີ້ຖືກຕະປູພໍດີ. ຮະ? ຖືກຕະປູ? ໂດຍ. ລອງຂອງບໍ່? ຖືກຕະປູກໍ ລອງຂອງ ຈັນທະນາ. ຮະ? ໃຊ່ ໂອ້ ເສື້ອກໍໄດ້ເລື່ອງ ເສື້ອໝາກແຕງ ເສື້ອໝາກແຕງ. ກິນເຂົ້າແລ້ວ? ໄດ້ຫຍັງກິນ? ໜໍ່ໄມ້. ໂອ້ ອາຫານດີເວີຍ. ໜໍ່ໄມ້ນ້ອງໄປຫາມື້ນີ້. ໄປຫາມື້ນີ້? ໄມ້ໄລ່ບໍ່? ບໍ່ແມ່ນ ໜໍ່ໄມ້ ໄມ້ໄຜ່. ໄມ້ໂກ ໄມ້ໂກ. ແກງເອົາບໍ່ ຫຼືຕົ້ມ? ຕົ້ມ. ຕົ້ມຈ້ຳແຈ່ວ. ແຊບແລ້ວ. ຍັງຮົ່ວບໍ່ເຮືອນ? ໃຫ້ອ້າຍແດງມາພຸ້ນແຫຼະ ຊິມາໃສ່ກາວ ຕອນນີ້ກາວກໍຍັງບໍ່? ກາວນຳນ້ອງຈັນທະນາພຸ້ນແຫຼະປະ ບໍ່ທັນໃສ່ ອັນນັ້ນຍັງບໍ່ໃສ່ ພີ່ນ້ອງເອີຍເນາະ. ຍ່ອຍ ຍ່ອຍເບິດຄູ່ປ່ອງເລີຍ. ຊ້ຳບໍ່ໄດ້ ຊ້ຳເຮືອນໃໝ່ ຊ້ຳເຮືອນເກົ່າເນາະ. ໂດຍ. ນັ້ນແມ່ນບອກອ້າຍແດງ ອ້າຍແດງມາພຸ້ນແຫຼະ ອ້າຍແດງກໍຍັງຄາວຽກຢູ່. ຈົນລາວມາ ລາວມາແລ້ວມາເຮັດເຮືອນນ້ອງບົວວັນນັ້ນແຫຼະ ຊິບອກລາວມາ ເຄື່ອງມືລາວກໍຍັງຕິຢູ່ນີ້. ບອກລາວຂຶ້ນໄປ ຂຶ້ນໄປທາງນີ້ຫັ້ນແຫຼະ. ມື້ນັ້ນເຂົາຂຶ້ນກໍບໍ່ບອກໃຫ້ເຂົາຍ່ອຍເຂົາເລີຍເວີຍ ແຕ່ວ່າຝົນຕົກນີ້ແຫຼະ. ມື້ນັ້ນກໍຝົນຕົກກໍຢ້ານໃສ່ ໃສ່ກາວກໍບໍ່ໄດ້ດອກ. ໂອເຄ ມີແຕ່ປັດເດີ. ໂດຍ. ໄປຫາຈັນທະນາກ່ອນ ໃຫ້ນ້ອງພິນເພິ່ນປັດກ່ອນພີ່ນ້ອງ. ປັດໂລດ ກິນໝາກນີ້ກໍຖິ້ມນີ້ ໂອ້ຍ ຫົກບໍ່ໄດ້ເດີເວີຍ ເຮືອນຕົກແປ້ນ ຍິນບໍ່? ເຮືອນຫົກ ອັນບໍ່ໄດ້ເດ້. ໂດຍ ສະບາຍດີພີ່ນ້ອງເອີຍ. ເຫັນໝົດຫັ້ນແຫຼະ ກ້ອງຂ້ອຍຍັງ 300 ອົງສາ. 300 ອົງສາ ຄິດວ່າບໍ່ເຫັນ. ເຫັນໝົດ. ໂດຍ. ຮຽບຮ້ອຍບໍ່? ຕອບສາຍໄຟບັດນີ້. ໂອ້ ໂດຍ ດີແລ້ວບາດນີ້ ຮຸ່ງມາຖີບບາດນີ້. ໂຕນັ້ນໃສ່ແລ້ວບໍ່? ຍັງ. ເອົ້າ ລືມ. ເຮັດແນວໃດ? ໄປເອີ້ນ ໄປເອີ້ນ ໄປເອີ້ນແມ່. ໂອ້ຍ ເຮັດໄດ້ເວີຍ ໄຟ ໄປສວນ ໄຟແລ່ນເລີຍບໍ່ຈັກ. ລາວບໍ່ທັນໄດ້ຕໍ່ເດ້. ມາຕໍ່ບໍ່? ຕໍ່ແຕ່ພຸ້ນໃດ. ແມ່ນ ລາວບໍ່ໄດ້ຕໍ່ນະ. ຮະ? ບໍ່ໄດ້ຕໍ່ຊ້ຳ. ຍັງບໍ່? ຍັງ. ຕໍ່ແຕ່ ໂຕນີ້ມານີ້ບໍ່? ໂດຍ. ໃສ? ນີ້ເດ້ ນີ້ເດ້. ໂອ້ ໂອເຄ ໂອເຄ ຂະໜາດນັ້ນນະ. ຄືວ່າຕໍ່ແລ້ວຕາຍແລ້ວເດ້ເວີຍ ໄຟຊັອດແຍກໆຢູ່ເດ້. ບອກໃຫ້ເພິ່ນຕໍ່ຕິ. ລາວໄປສວນໄປສົ່ງຈັກໂປມ. ຈັກໂປມ? ລາວຢືມຈັກໂປມເຂົາມາໂປມນຳ. ອີຫຍັງໂຕນີ້? ໂຕເກົ່າ ໃສ່ໂຕເກົ່າ. ແກະອອກ. ເຮັດຫຍັງລະພຸ່ມລະພວຍເວີຍ ຂີ້ຮ້າຍອີ່ຫຼີ. ຍາກຈັ່ງດຶງອອກໂລດ. ໄດ້ບໍ່? ເອົ້າ ຍາກຫຍັງວະ ໄປດຶງນີ້ ນີ້ເອົາອອກນີ້ ເຫຼັກຕະປູນີ້. ສ່ຳນີ້ ເອີຍ ເອົາໄປໄວ້. ມື້ອື່ນບໍ່ ມື້ໃດເຂົາຊິເທນີ້? ມື້ອື່ນລາວ. ແລ້ວລະບໍ່ ກ່ຽວນັ້ນນະ ດຳນາລະ? ແລ້ວ ແລ້ວ ລາວດຳມື້ນີ້ແລ້ວ. ພໍດີແລ້ວມື້ອື່ນ ຈັກໂມງ ໂທບອກເດີ. ໂດຍ ໂດຍ ຊິໂທບອກ. ຖ້າລາວວ່າຝົນຕົກບໍ່ແຮງ ຕົວເອງຊິເທມື້ອື່ນ ຖ້າວ່າຝົນຕົກແຮງ ຕົວເອງກໍເທບໍ່ເປັນ. ຊິເປັນຫຍັງ ຢູ່ນີ້ຮົ່ມ ຢູ່ຮົ່ມ. ແລ້ວວ່າຕົວເອງຊິ ໃສ່ ຫຍັງແຫຼະ ໃສ່ໂມ. ແມ່ນ. ເອົາເຂົ້າໃນຕິ ເທເທື່ອລະຢ່າງເອົາ. ໂດຍ. ບໍ່ໄດ້ເດ້ເນາະວ່າເນາະ. ໂດຍ. ແຕ່ວ່າໂຈມຕົວນີ້ອອກກ່ອນເດີ ໂຈມນີ້ໄປໄວ້ຢູ່ນັ້ນນີ້ ເຮືອນນ້ອງພີນນັ້ນກ່ອນ. ໂດຍ. ເອົາຕົວນີ້ນີ້ ແຕ່ວ່າຕົວນີ້ນີ້ ຫາພີ່ນ້ອງຈັກບໍ່? ຫາພີ່ນ້ອງມາໃສ່ໃຫ້ເປັນບໍ່? ໃສ່. ຝົນຕົກມັນຊິລິນນີ້ນະ. ໂອ້ ໂດຍ ໂດຍ. ເປັນບໍ່? ບໍ່ທັນຮູ້ ແຕ່ວ່ານ້ອງກໍຊິລອງ. ແຕ່ຈັກແຜ່ນຍັງ ສອງບໍ່? ແຜ່ນດຽວຫັ້ນ ເດ້ ຍັງແຜ່ນ ຕັດເຄິ່ງໜຶ່ງກໍໄດ້ ແຕ່ວ່າມັນຊິໄຫຼຢູ່ບໍ່? ຫຶ? ບໍ່ໄຫຼບໍ່ ແບບເຮົາຕອກອັນນີ້. ຕົວນີ້ກໍມູບອີກບໍ່? ນີ້ເດ້ ແບບນີ້. ຫັກອີກ ເຮົາກໍທາງນີ້ແຫຼະ. ຫັກອີກ. ໂດຍ ນີ້ເດ້ ລຳບາກເລີຍ. ສະບາຍດີ. ອັນນີ້ ນີ້ເຮັດເລີຍນີ້ ຕໍ່ເລີຍນີ້ ຍັງນີ້ ກໍໄປກັບເຕົ່າ. ໄຟນ້ຳນີ້ ໄປເອົາຕິ ໄປເອົາໃຫ້ລາວ. ຕໍ່ບໍ່ທັນແລ້ວຊ້ຳຕົວນີ້. ໃຊ່ ຕໍ່ຕົວນີ້. ໂດຍ ມື້ໃດຊິເທ? ມຶງເທມື້ອື່ນ. ມື້ອື່ນບໍ່? ວ່າງແລ້ວເວດ ວ່າງແລ້ວ ດຳນາລະ. ຕ້ອງໃສ່ສຽງພີ່ນ້ອງ ຂໍໂທດ ວ່າງຮຽບຮ້ອຍ. ນີ້ ຊ່ຳໃດ ນີ້ເບິ່ງ. ສ່ຳນີ້ແຫຼະ. ໂອເຄ ໂອເຄ ແມ່ນແຫຼະ. ນີ້ ຕົວນີ້ໂລດນີ້ ໂດຍ ແຕ່ຕີນຕົວນັ້ນມາເລີຍ ລຽບມາເລີຍພີ້. ໜ້າເດ້ ຫ້າຫຸ່ນບໍ່? ນີ້ ຫ້າຫຸ່ນ. ຊ່ຳມີແປ້ນນັ້ນແຫຼະ ມີແຊ່ນນັ້ນແຫຼະ. ໂດຍ ໂດຍ ສ່ຳນັ້ນແຫຼະ ຊ່ຳມີແຊ່ນນີ້. ມື້ອື່ນເນາະ. ມື້ອື່ນເທເລີຍ ແລ້ວບໍ່ມື້ດຽວ ແຕ່ວ່າປັບກ່ອນໄດ໋ ປັບລຳດັບເດີ. ໃສ່ນ້ຳທ່ຽງ ບໍ່ໃຫ້ມັນຫົງກາງ ປັບດິນກ່ອນ. ຈັກໜ່ອຍວັນນີ້ຝົນຕົກ ຫຼືວ່ານ້ຳເຫ່ຍ ມັນຊິຫົງກາງ ບໍ່ໃຫ້ມັນຫົງຫັ້ນນະ ໃຫ້ມັນໂນ້ນຢູ່ກາງໜ້ອຍໜຶ່ງ ເຂົ້າໃຈບໍ່? ບໍ່ໃຫ້ມັນຫົງເດີ. ໂດຍ. ປັບ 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 ບໍ່ໃຫ້ມັນຫົງເດ້ ມັນຫົງກ້າງ ມັນຊິ ອັນຄືເຮືອນຄົວ ມັນຊິຫົງກ້າງຈັ່ງໃດ ເວລາເຮົາລ້າງບໍ່ ເຮົາລ້າງຫັ້ນນະ. ແມ່ນ ນ້ອງກໍຍັງໄດ້ລ້າງໄດ້ເຊັດ ນ້ຳມັນ ລ້າງມັນຫົງກ້າງ ມັນບໍ່ໄຫຼຫັ້ນນະ. ແມ່ນ. ເຮັດໃຫ້ມັນໄຫຼລົງ ລົງນີ້ເລີຍ. ມາເອົາທຸລະບິດຢູ່ລົດສຳລໍ້. ຈັກໜ້ອຍໃຫ້ມັນພຽງ ຈັບລຳດັບມັນພຽງ ເອົານ້ຳທ່ຽງຂີດ ຂີດ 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 ຂີດໝົດ ແລ້ວກໍໃຫ້ບັດເທ ເທ ເທເປັນ ເປັນຫ້ອງ ເປັນຫ້ອງມາເລີຍ ເຮົາຈຶ່ງຮູ້ວ່າມັນບໍ່ໄດ້ມັນພຽງເດ້. ຄັນບໍ່ຫຼຸບ ຫຼຸບບັດນີ້ຝົນຕົກ ບໍ່ຝົນຕົກບໍ່ກໍຄືເຈົ້າເນາະ ເຈົ້າລ້າງມັນເປື້ອນເດ້ ເຮົາຍ່າງເຂົ້າມັນເປື້ອນ. ບັດນີ້ມັນຊິຫົງ ມັນຢາກແຫ້ງ ຕ້ອງຈັບລຳດັບເດີ. ບາງທີຂ້ອຍມາບໍ່ທັນຫັ້ນເດ້. ໂດຍ. ມັນມາແລ້ວໆ ພີ່ນ້ອງເອີຍ ກໍມີເດ້. ຈັບລຳດັບກ່ອນ ແຕ່ມື້ດຽວກໍແລ້ວດອກ ບໍ່ຍາກດອກ ສ່ຳນີ້ມັນບໍ່ນັ້ນຂຶ້ນ ບໍ່ໜາປານໃດ. ໄມ້ເສັ້ນຍັງ ຍັງ ຍັງ ຍັງຫຼາຍຢູ່ ຍັງ ແຕ່ວ່າແປ້ນບໍ່ມີ. ໄມ້ເສັ້ນເອົາ ໄມ້ເສັ້ນເອົາໃສ່. ໂດຍ. ຕີເປັນຫຼອກເປັນຫຼອກ ແຕ່ວ່າເຮົາກໍບໍ່ໄດ້ນັ້ນດອກ ບໍ່ໄດ້ຢຽບຫຍັງຫຼາຍ ມັນບໍ່ແຕກດອກ. ມັນບໍ່ແຕກ ເພາະມັນແຕກ ຂະໜາດ ແຕ່ປັບໃຫ້ມັນລຽບ ລຽບ ຈຽກເລື່ອງ ຄືດຽວນີ້ ອັນນີ້ຍັງມັນບໍ່ ນີ້ກໍຢາກລຽບແດ່ ແຕ່ບໍ່ລຽບປານໃດນະ. ເຮັດໃຫ້ມັນລຽບຫັ້ນແຫຼະ. ບໍ່ໄດ້ລຽບນະ. ນີ້ກໍລຽບແດ່ ສ່ຳນີ້ແຫຼະ ໄດ້ຢູ່ ແຕ່ວ່າແປ້ງບໍ່ໃຫ້ໝາເຂົ້າ ນີ້ໝາເຂົ້າເດ້ ບໍ່ຕິເລີຍ. ແຕ່ກີ້ກໍມັນລຽບແລ້ວແມ່ນບໍ່? ເຮັດລຽບແດ່ຫັ້ນແຫຼະ ແຕ່ບໍ່ໃຫ້ມັນຫົງກ້າງ. ແຕ່ໂຕນີ້ນີ້ເປັນຫຼອກເດີ. ເບິ່ງນີ້ ນີ້ຕິດເສົາເລີຍ. ໂດຍ ເສົາເລີຍ. ອັນນີ້ ນີ້ເຮັດຮ່ອງເດີ. ຢ້ານນ້ຳໄຫຼແຕ່ພຸ້ນມານະ ນ້ຳມັນໄຫຼ ເວລາເຮົາຊັກເຄື່ອງຊັກຂອງ ມັນຊິໄຫຼເຂົ້ານີ້. ເຮັດອັນນີ້ ນີ້ ເຮັດອັນນີ້ ແລ້ວນີ້ເຫັນບໍ່ ນີ້ ແລ້ວກໍເທນີ້ ນີ້ເປັນຮ່ອງ ຈັກບໍ່? ເຮັດສາມ ເຮັດສາມຫັ້ນນະ ໃຫ້ນ້ຳໄຫຼໄປພຸ້ນ ນ້ຳໄຫຼໄປພຸ້ນ ໄຫຼເບິ່ງເທິງພຸ້ນ. ແມ່ນແລ້ວ ເບິ່ງນະ ມັນສູງເດ້ ມັນກໍໄຫຼໄປພຸ້ນເລີຍ. ໄຫຼກໍບໍ່ຫຼາຍດອກ ໜ້ອຍດຽວຫັ້ນນະ ພຽງບໍ່ໄຫຼເຂົ້າ ມັນເປື້ອນ. ແລ້ວໂຕນີ້ບ່ອນຫ້ອງນ້ຳນັ້ນກໍເຮັດໃຫ້ນ້ອງເພິ່ນເລີຍ ເຮັດອີ່ຫຍັງ ຄືວ່າກັ້ນນ້ຳ ບໍ່ໃຫ້ນ້ຳໄຫຼມານີ້. ຕອນນັ້ນເຈົ້າບໍ່ໄດ້ເຮັດ ເຈົ້າບໍ່? ໂອ້ຍ ເປີດເບິ່ງໄຟ ນີ້ ຕຶບນີ້ ຈັກບໍ່? ສ່ຳນີ້ ກັ້ນນ້ຳບໍ່ໃຫ້ມັນມານີ້ ມັນໄປພຸ້ນ. ກັ້ນຕົວນີ້ບໍ່? ໂດຍ. ຕອນນີ້ ໂອເຄ ກັ້ນ ກັ້ນໜ້ອຍໜຶ່ງນະ ນີ້ ສ່ຳຫຸ່ນໜຶ່ງນີ້ ເພາະນ້ຳມັນບໍ່ໄຫຼມານີ້ ມັນໄຫຼພຸ້ນເລີຍ. ນີ້ເບິ່ງ ໄຫຼ ເຮັດໜ້ອຍໜຶ່ງຫັ້ນແຫຼະ ແຕ່ວ່າເຈາະກ່ອນໄດ໋ ຄັນບໍ່ມັນແຕກ. ຈັກບໍ່? ເຮົາຈະເຈາະກ່ອນ. ໄປເອົາ ເຮັດ ເຮັດ ຈົນບໍ່ໄດ້ຊັກຜ້າບໍ່ຈັກ. ໂອ້ ດຶງສາຍໄຟຕົວນີ້ມາ. ຢູ່ທີ່ສຽບເອົາເດ້ ສາຍຕົວນີ້ນີ້. ສຽບໄດ໋ ສຽບເອົານີ້ກ່ອນ ກໍປະສາຍ. ບໍ່ໄດ້ຕໍ່ຂຶ້ນເທິງບໍ່? ຄັນຕໍ່ຢູ່ເທິງ ບາງທີມື້ອື່ນດັບໄຟ. ໂອເຄ ຕໍ່ຫັ້ນແຫຼະສະບາຍ ສຽບມັນຍາກ. ຄືບໍ່ຕໍ່ຢູ່ນີ້ເລີຍ ບໍ່ໄດ້ບໍ່? ບໍ່ໄດ້ເດ້ເນາະ ບໍ່ໄດ້ ມັນຊິແຕກ. ຕໍ່ຂຶ້ນເທິງພຸ້ນແຫຼະ. ມື້ອື່ນຍ່າງເລີຍ ຍິນບໍ່? ມື້ອື່ນນີ້ຍ່າງໄປພຸ້ນເລີຍ ຍ່າງພຸ້ນ ຂຶ້ນໄປ. ຕາມກິບ ກິບເຮົາຫັ້ນ ຄົນໃສ່ໃຫ້ນ້ອງພິນໝົດ. ໂອເຄ ບັດນັ້ນຂ້ອຍຊິຊື້ມາໃສ່ເດີ ຊື້ມາໃໝ່ເດີ ມື້ອື່ນ. ຈະໄປ ແຕ່ຈະຕໍ່ຢູ່ນີ້ແຫຼະ ກໍມື້ອື່ນຂ້ອຍຊິຊື້ມາ. ມື້ອື່ນຕອກເລີຍ ຕອກໆໆໆ ລະຕອກ ແຕ່ລະຕໍ່ໄປເລີຍກໍໄດ້ນີ້ ດຶງໄປເລີຍໂລດ ດຶງໄປເລີຍນີ້ ແຕ່ວ່າມື້ອື່ນຈຶ່ງຕອກເອົາ. ມັນແລ້ວພີ່ນ້ອງເອີຍເນາະ. ໄກ່ປີກາ ແມ່ນຫຍັງ? ຄົນຄຸມໄປໃສ່ຄລິບ ໄປໂທຫາແລ້ວເບົາ. ມື້ອື່ນຂ້ອຍຊື້ມາ ບໍ່ຍາກດອກ ມີແຕ່ໃຫ້ລາວຍ່າງໄປເລີຍນີ້ ຍ່າງໄປເລີຍນີ້ ບໍ່ເປັນຫຍັງດອກ ນີ້ຊອດຂຶ້ນນີ້ແຫຼະ ຍ່າງໄປກໍບໍ່ຍາກດອກນີ້ ຍ່າງ. ເອົາພ້າເດ້ ມີດບໍ່ມີຫວາ? ເອົາມີດກໍໄດ້ ມີດກໍຢູ່ເຮືອນນ້ອງພິນໝົດ ເຂົາເອົາໄປໃສ່. ໄປ ໄປເອົາໄປ ໄປເອົາໄວ້. ຊື້ມີດຕະຫຼາດ ຊື້ຄັກຊື້ແນ່ແທ້. ມື້ອື່ນຊິຊື້ອັນນັ້ນມາເນາະ ຊື້ໄມ້ເຊື້ອລາຕົວນີ້ມາ ມັນມາຕອກມັນແລ້ວເລີຍ ມັນແຈບ ຢ້ານພະນີ້ບໍ່ໃຫ້ໃຊ້ດອກ ໄພບັດຕົວນີ້. ຕົວນີ້ກໍ ຕົວນີ້ນະບໍ່ພະດອກເນາະ ໄດ້ ທາງນີ້ບໍ່ພະມາເນາະ. ມັນພະແຕ່ທາງນີ້ແມ່ນບໍ່? ນີ້ບໍ່ພະດອກອັນນີ້. ຄັກແລ້ວ ຕູ້ຊັກຜ້າກໍມີສ່ຳໃດແຫຼະ. ຄຣີມນະ. ໄປເອົາ ໄປເອົາ. ມີແຕ່ມື້ອື່ນໄດ້ຊື້ມາ ມື້ນີ້ບໍ່ທັນເນາະ. ມື້ອື່ນຊື້ມາແລ້ວຊິເຮັດເອງດອກ ຕົວນີ້ ເຕີງໆໆ ຕອກບໍ່ຍາກ. ຖ້າໄອ້ແດງນີ້ບໍ່ນັ້ນແຫຼະ ໄອ້ແດງຍາກມາ ກໍເລີຍເຮັດເອງຊະຕົວນີ້. ມັນພະນີ້ຕິ. ມັນຖືກຕູ້ຊັກຜ້ານີ້ຈົນໄດ້ຕາຍ. ໃສຈັນທະນາ? ທໍ່ນ້ຳນີ້ພໍດີບໍ່? ພໍບໍ່? ພໍ. ຕົວນີ້ເດ້ ລືມນີ້. ໂອ້ ຕົວນີ້ແຫຼະ ຊິໃຫ້ຕໍ່ທໍ່ນ້ຳເຂົ້າມານີ້ເດີ ຈັກໜ່ອຍມື້ອື່ນ ຊິຊື້ມາມື້ອື່ນ. ຮະ? ຢູ່ ວ່າຊັ້ນ ວ່າຊັ້ນ ໂທມາເດ້ ອັນນີ້ ທໍ່ຕໍ່ມານີ້ນີ້ ໂດຍ ຊິຕັດຢູ່ນີ້ມາຕໍ່ໃສ່ນີ້ເລີຍ ໃສ່ນ້ຳ ໂດຍ ເຮັດເປັນກອກເລີຍ ໂດຍ ກອກໃສ່ໝົດນີ້ເລີຍນີ້ ເຮັດ ມາຕໍ່ໃສ່ນີ້ນີ້ ອ້າປາກນີ້ເລີຍ ໂດຍ ມັນກໍເປີດຈາດແນວນີ້ ຕໍ່ຕົວນີ້ມາ ພີ່ນ້ອງເອີຍ ເປີດນີ້ສະບາຍ. ນີ້ນ້ອງເພິ່ນດຶງນ້ຳມາແຕ່ພຸ້ນ ໂດຍ ແມ່ນບໍ່? ແຕ່ຫ້ອງນ້ຳ ແມ່ນ ດຶງມາແຕ່ຫ້ອງນ້ຳ ໝັ່ນລ້າງນີ້ເດີ ຖູໆ ນີ້ມັນເປື້ອນເດ້ ບໍ່ເປື້ອນເລີຍເດ້ ເປື້ອນຕະຫຼອດ. ພວກລູກພວກຫຼານ ປົກກະຕິແລ້ວກໍລ້າງເລີຍຕະຫຼອດນັ້ນແຫຼະ ແຕ່ວ່ານ້ຳນີ້ມັນບໍ່ຢາກແຫ້ງ ບໍ່ແຫ້ງ ມັນຍາກຕົວນ້ຳນີ້ແຫຼະ ແມ່ນ ນ້ຳໂປ້ມເອງ ສະບາຍ ຫາເງິນເວີຍ ຈັກບໍ່ ເຈາະນ້ຳເອງ ໂດຍ ຫາເງິນເຈາະນ້ຳ. ທີ່ທາງນີ້ເທົ່າໃດເຂົາເຈາະ? ກໍບໍ່ຮູ້ເດ້ ແຕ່ວ່າພວກນ້າສາວເຮືອນສຸດທ້າຍກໍບໍ່ຮູ້ວ່າຈັກເທົ່າໃດເຂົາເຈາະ ແຕ່ວ່າໃນບ້ານນີ້ບໍ່ມີໃຜເຈາະ. ບໍ່ມີ ທັນມີໄຟບໍ່? ບໍ່. ແຕ່ວ່າແຖວນີ້ກໍບໍ່ເກີນ ບໍ່ແພງປານໃດດອກຕາມເບິ່ງ ເພາະວ່ານ້ຳຢູ່ໃກ້ໆ ໂດຍ ປະມານ 7-8 ລ້ານນີ້ເນາະ ໜ້າຊິເຈາະ. ໂດຍ ນ້ອງກໍບໍ່ຮູ້ເດີ ແຕ່ວ່າຢູ່ບ້ານອ້າຍຫັ້ນ ຢູ່ຫ້ວຍດຳ ຕອນນັ້ນເຈາະ 9 ລ້ານອ້າຍເຈາະ ແຕ່ວ່ານ້ຳເລິກໄດ໋ 40 ແມັດ. ອັນນີ້ມັນບໍ່ເຖິງດອກ 20 ປາຍແມັດນີ້ກໍຮອດແລ້ວ ສ່ຳ 7-8 ລ້ານ ປະມານນັ້ນ. ໂດຍ ຄັນວ່າມັນບໍ່ແພງ ຫາເງິນມາເຈາະເອງເວີຍ ດີກວ່າໃຊ້ນ້ຳຕົວນີ້ບໍ່ເປັນດອກ. ບໍ່ເປັນ ບັດຍາມ ຍາມມັນດັບ ມັນກໍ ມັນດັບ ບັດນີ້ບໍ່ມີນ້ຳກິນກໍມີບັດນີ້. ໂດຍ ບໍ່ມີນ້ຳກິນ ບໍ່ມີຮອດນ້ຳຊິລ້າງບ່ອນຖ່າຍອີກ ພີ່ນ້ອງ. ໂດຍ ແຕ່ວ່ານ້ຳນີ້ໄຫຼດີເນາະ ໄຫຼອອກດີບໍ່? ບໍ່ນະ ອັນເດ ນ້ອງເຈາະອີກ ຍັງມັນບໍ່ໄຫຼ ນ້ອງກໍເຈາະແບບນັ້ນ ນ້ອງຄິດວ່າມັນຊິໄຫຼ ກໍບໍ່ ກໍຍັງມັນໄຫຼມາທາງນີ້ນີ້. ໃຫ້ເພິ່ນເທບັດນັ້ນ ແມ່ນ ແຕ່ມັນເຫຼືອຈາກນັ້ນເດີ ໃຫ້ເຮົາເທເປິຢູ່ນີ້ ໃຫ້ມັນສວຍໄປຫັ້ນ ເຈົ້າບໍ່? ໂດຍ ນີ້ມັນຍັງຕື້ນຢູ່ນີ້ ໂດຍ ເທເຈີຍໄປຫັ້ນ ກັບເບິ່ງນັ້ນ. ໂດຍ ກັບເບິ່ງນີ້. ຕົວນີ້ກໍຄືກັນນີ້ ຕົວນີ້ນີ້ກໍເທນີ້ ນ້ຳບໍ່ໄຫຼໄປພຸ້ນ ມັນໄຫຼເບິ່ງຫັ້ນ ເບິ່ງ ໂດຍ ມັນອັ່ງບ່ອນຫັ້ນແມ່ນບໍ່? ແມ່ນ ມັນອັ່ງເບິ່ງຫັ້ນ ເພາະວ່າ ແຕ່ວ່າບໍ່ຈັກຊິບອກເລີຍ ຄັນອັ່ງເບິ່ງນັ້ນມີແຕ່ເທບ່ອນຫັ້ນ ເທ ເຮົາເບິ່ງຈັ່ງໃດເຂົາເຮັດແລ້ວ ລາວກໍເຮັດເລີຍ ເພາະວ່ານ້ຳນີ້ມັນບໍ່ໄປເບິ່ງນັ້ນ ເຫັນນະ ມັນອັ່ງຢູ່ຫັ້ນ ອັ່ງຢູ່ຫັ້ນ ມັນນີ້ມັນມາຕ່ຳບ່ອນນີ້. ແມ່ນ ມັນເລີຍອັ່ງຢູ່ຫັ້ນ ແຕ່ກໍ ເພາະວ່າເບິ່ງຫັ້ນມັນສູງເດ້ ກໍບໍ່ຍາກ ເຈາະໃໝ່. ຮະ? ກໍຢ່າແຫຼະ ຕັນເບິ່ງນີ້ ເຈາະເບິ່ງນັ້ນ ບໍ່ຍາກດອກເນາະ ອ້າຍເນາະ ເຈາະເບິ່ງນັ້ນເນາະ ບໍ່ຍາກດອກ ລາວເຮັດໃຫ້ມື້ອື່ນ. ເບິ່ງໃດມັນຕ່ຳ ເຈາະເບິ່ງນັ້ນ ແລ້ວກໍຕັນເບິ່ງນັ້ນ ຈົບ. ມື້ອື່ນຈັ່ງວ່າກັນເນາະ ມື້ອື່ນເພິ່ນກໍຊິນັ້ນຢູ່ ນີ້ກໍເຮັດຢູ່ ຍັງຕໍ່ໄຟອີກກ່ອນ. ຊັກຢູ່ບໍ່? ຍັງຄັກຢູ່ບໍ່? ຊັກເຄື່ອງ ຫື? ແຮງດີບໍ່? ແຮງດີ. ຕູ້ຕົວນີ້ແຮງ ແຮງບໍ່? ແຮງ. ລອງຊັກແລ້ວບໍ່ ຜ້າຫົ່ມ? ຜ້າຫົ່ມບໍ່ທັນຊັກ ແຕ່ວ່າເຄື່ອງອື່ນແບບ ມັນຫຼາຍ ມັນໜັກຫັ້ນ ຊັກເບິດເລີຍ. ມັນໜັກໝົດແຫຼະ. ກໍລອງຜ້າຫົ່ມເບິ່ງ ອັນນີ້ ໂອ້ຍ 17 ໂລພຸ້ນເດ້. ຫົ່ມບໍ່ທັນໄດ້ຊັກ. LG ຂອງໄທມັນແຮງເດ້ ເພາະມັນມີດອກລໍ້ເດ້ຕົວນີ້ ນີ້ ມັນແຮງກວ່າຢູ່ເຮືອນບ່າວນົງຊ້ຳພີ່ນ້ອງ. ອັນນີ້ 17 ມັນຊິແຮງກວ່າ ບ່າວນົງຫັ້ນບໍ່ແຮງປານໃດ ເບີ 5 ປະຢັດໄຟ. ແມ່ນຫຍັງ? ຍຸງ ຍຸງ ໂອ້ ເຈົ້າໃສ່ຊຸດນັ້ນກໍເບິ່ງຕິ. ໄປ ຊິກັບກ່ອນນະບັດນີ້. ມີແຕ່ນີ້ແຫຼະ ໃສ ຈັນທະນາເອີ້ນມາ ຂອບອົກຂອບໃຈທາງພະອາຈານເພິ່ນ ເພາະວ່າມາຢ້ຽມມາຢາມ ມາຂອບໃຈທາງພະອາຈານເພິ່ນຢູ່ນີ້ມາ. ມີແຕ່ມື້ອື່ນແຫຼະເດີ ໃຫ້ເພິ່ນເທ ຕົວໃດຊ່ອຍໄດ້ກໍຊ່ອຍ ຍິນບໍ່? ບລັອກໄປໄວ້ເນາະ ໄປໄວ້ແລ້ວນ້ອງຄົນ ຄົນໄວ້ຫັ້ນແຫຼະ ມີແຕ່ມື້ອື່ນຫັ້ນປັບເດີ ປັບ ນີ້ ປັບແລ້ວກໍແນະນຳເພິ່ນຫັ້ນແຫຼະ ບອກ ຄືອ້າຍບອກແລ້ວວ່າໃຫ້ໃສ່ນ້ຳທ່ຽງກ່ອນ ໂດຍ ຖ້າອ້າຍມາບໍ່ທັນເດ້ ເຮົາກໍບໍ່ຮູ້ ເພາະແມ່ເຖົ້າກໍເຈັບຢູ່ນີ້ເນາະ ເຮົາບໍ່ຮູ້ ລືມມາໄວ ລືມມາຊ້າ ຍັງບໍ່ທັນຮູ້ເດີ. ໂດຍ ມີແຕ່ບອກໃຫ້ທາງນ້ອງຫັ້ນແຫຼະ ນາງທອງມີເພິ່ນເນາະ ໃຫ້ປັບ ແລ້ວກໍເຮັດຄືອ້າຍບອກຫັ້ນແຫຼະ ໂຕນັ້ນ ເຮັດເປັນຮ່ອງສີ່ ສາມແຈນະ ບໍ່ຢາກ ເວລານ້ຳມາແຕ່ທາງຕູ້ຊັກຜ້າເຈົ້າ ມັນຊິໄຫຼມາພີ້ເຈົ້າບໍ່ ມັນຊິເຂົ້າແຕ່ກະລາງ ໃຫ້ມັນເປັນຮ່ອງໄຫຼລົງຫັ້ນ ນ້ຳ ແຕ່ວ່ານ້ຳຕູ້ຊັກຜ້າຫັ້ນ ໃຫ້ເຈາະເບື້ອງນັ້ນ ໂດຍ ປ້ອນຮູໄປພຸ້ນເດີ ໂດຍ ເຈາະແລ້ວບໍ່? ເຈາະແລ້ວ ມັນໄຫຼໄປທາງພຸ້ນ ແຕ່ວ່າໂຕນີ້ນ້ຳ ເວລາເຮົາສ້າງຂຶ້ນວ່າ ລ້າງຕີນລ້າງຫຍັງຫັ້ນນະ ກັບລ້າງເສື້ອຜ້າມັນຈົມຂຶ້ນ ມັນກໍຕ້ອງມີນ້ຳຍ້ອຍ ບໍ່ຢາກໃຫ້ມັນ ເພາະຍາມຝົນມັນຊິປຽກ ແຕ່ວ່າຍາມແລ້ງບໍ່ປຽກດອກ ໂດຍ ມັນແດດເດ້ ໂດຍ ຍາມຝົນມັນຊິປຽກແດ່ ເພາະວ່າເຮົາກໍຊິລ້າງດູແດ່ ບັດນີ້ເຈົ້າຊິວຽກຫຼາຍແດ່ ໂດຍ ຍິນບໍ່? ຈັກໜ້ອຍນີ້ເດັກນ້ອຍມາກໍເປື້ອນໝົດແຫຼະ ເທນີ້ເນາະ ເທມັນດີບໍ່? ກໍດີເນາະ ແຕ່ມັນກໍຊິເປື້ອນຫັ້ນນະ ເພາະວ່າບ່າວນົງກະ ພະອາຈານເພິ່ນວ່າແນະນຳຫັ້ນນະ ເພິ່ນວ່າຊິໃສ່ຂີ້ຫີນບໍ່ບ່າວນົງ ຫຼືວ່າຊິໃສ່ເທປູນເອົາ? ບ່າວນົງວ່າແລ້ວແຕ່ພະອາຈານ ເພາະວ່າຕາມທີ່ບ່າວນົງເວົ້ານີ້ ມັນກໍບໍ່ຈຳເປັນປານໃດນະ ເລື່ອງກະລາງ ມັນຈັ່ງໃດມັນກໍເປື້ອນແຫຼະ ໃນກະລາງ ແມ່ນບໍ່? ແຕ່ວ່າໂຕນີ້ຈຸດປະສົງຂອງເພິ່ນເດີ ເພິ່ນຢາກເຮັດໃຫ້ ກະຕ້ອງອະນາໄມນະບາດ ແຕ່ກໍຕ້ອງຂະຫຍັນ ເດັກນ້ອຍດົນໆເທື່ອໜຶ່ງຫັ້ນແຫຼະ ເຮົາຖູ ບໍ່ແມ່ນວ່າຊິຖູຄູ່ມື້ດອກເວີຍ ເຫັນເປື້ອນຫຍັງກໍຖູ ເປື້ອນກໍຖູ ແຕ່ເຮົາກໍຕ້ອງດົນໆເຮົາກໍຖູຫັ້ນແຫຼະ ແຕ່ວ່າຍາມແລ້ງນີ້ຊິບໍ່ເປື້ອນປານໃດ ໂດຍ ແຕ່ຍາມຝົນນີ້ກໍຕ້ອງສູແດ່ ຍິນວ່າຈັນທະນາ ຢາກໄດ້ເຮືອນງາມກໍຕ້ອງຖູເດີ ຍິນບໍ່? ເພິ່ນເຮັດໃຫ້ເຮົາແລ້ວ ຍິນບໍ່? ເຮົາກໍຕ້ອງຖູ ຕ້ອງອະນາໄມ ເພາະເປັນເງິນທາງຜູ້ໃຫຍ່ເພິ່ນຢາກຊ່ອຍ ຍິນບໍ່? ເຮົາກໍຕ້ອງ ນີ້ແຫຼະ ຄືນັ້ນ ນ້າບ່າວມາເຫັນໃຫ້ມັນງາມ ຍິນບໍ່? ງາມຫູງາມຕາ ສະອາດສະອ້າງຫັ້ນແຫຼະ ບໍ່ແມ່ນຊິມາຄູ່ມື້ດອກ ເອົາໃຫ້ມາທິດໜຶ່ງຍັງດຳ ສອງທິດມາຍັງດຳ ກໍບໍ່ໄດ້ເດ້ເວີຍ ເຫັນບໍ່? ເຮົາຢູ່ຊື່ເຮົາດີກວ່ານອນເນາະ ກະຖູ ເພາະວ່າມັນກໍມີໝາມີຫຍັງແດ່ເນາະ ມີເປັດມີໝູ ໂອ້ຍ ມັນກໍເປື້ອນແດ່ຫັ້ນແຫຼະ ການແລະເຮືອນນ້ອງບອງເດ້ FC ວ່າຄືບໍ່ເທເຮືອນນ້ອງບອງຕອນນ້ອງບອງຢູ່ ເທເດ້ ເພິ່ນເບື້ອງທາງຂ້າງເພິ່ນກໍລ້ຽງເປັດຫັ້ນນະ ໂດຍ ມັນມາແກັບໆໆໆ ມາຂີ້ໃສ່ເຕັມຫັ້ນ ນ້ອງບອງວ່າ ໂອ້ ອ້າຍບໍ່ເທນະ ເສຍດາຍເງິນ ເພິ່ນວ່າ ເລີຍເຮັດແນວອື່ນຊະ ແຕ່ວ່າຍາມນັ້ນກໍຖ້ວມເລີຍເດ້ ກະລາງເຮືອນນ້ອງບອງ ກໍເລີຍວ່າ ກໍແລ້ວແຕ່ ເພາະວ່າຜູ້ໃຫຍ່ເພິ່ນ ຖ້າຜູ້ໃຫຍ່ເພິ່ນສັ່ງ ພວກອ້າຍກໍຕ້ອງໄດ້ເຮັດ ຜູ້ໃຫຍ່ເພິ່ນວ່າ ບໍ່ເຮັດກໍບໍ່ເປັນຫຍັງ ເພາະເປັນເງິນເພິ່ນເດ້ ໂດຍ ພວກອ້າຍເປັນສະພານບຸນໃຫ້ເດ້ ມັນກໍບໍ່ໄດ້ວ່າຫຍັງເນາະ ຄືນີ້ແຫຼະ ເພິ່ນ ຈຸດປະສົງເພິ່ນຢາກເຮັດໃຫ້ ເຮົາກໍຕາມໃຈເພິ່ນ ເພາະວ່າບຸນຂອງເພິ່ນເດ້ ເປັນຈັ່ງໃດ ຫາວຮ້ອນວາບວາບ ຢາກນອນແຫຼະ ນອນແລ້ວນອນໄວ ນອນໄວ ຢາກເທຄືກັນ ໃຈນ້ອງກໍຢາກເທຄືກັນ ແຕ່ວ່າ ໃຈຢາກເທ ແມ່ນ ແຕ່ວ່ານ້ອງຄິດວ່າ ຍາດກັບໝູກັບໝາ ເຮົາກໍຕ້ອງດຸຫັ້ນແຫຼະ ມື້ໜ້າມື້ໃນ ຖ້າວ່າບໍ່ຢາກໃຫ້ໝູໝາເປັດໄກ່ເຂົ້າ ກໍເຮັດຄອກ ໂດຍ ອ້ອມເລີຍ ແມ່ນ ຄັນສົມມຸດວ່ານ້ອງມີເງິນ ນ້ອງຢາກຊື້ຕາໜ່າງ ໃສ່ຕາໜ່າງເອົາ ເຮັດຄອກ ໃສ່ຕາໜ່າງ ບໍ່ຕາໜ່າງເຮັດສູງກໍໄດ້ ເຮັດນີ້ ເອົາໄມ້ ຢ່າບໍ່ ໄມ້ເສັ້ນຕີຂຶ້ນສ່ຳນີ້ກໍສ່ຳໃດແຫຼະ ໄປໃສບໍ່ໄດ້ ແລ້ວກໍເຮັດປະຕູເຂົ້າທາງນັ້ນ ກໍຍ່າງເຂົ້າແກລັບ ເຮັດກັນໝາເດ້. ຄົນບໍ່ເວົ້າດອກ ຄົນຫັ້ນນະ ຂຶ້ນໄດ້ໝົດ ແຕ່ວ່າກັນໝາ ສັດສາວາສິ່ງເຂົ້າບໍ່ໄດ້ຊື່ ມັນກໍດີຄືກັນ ເອີ້ນວ່າກາງເຮົາ ເຮົານອນໄດ້ຢູ່ໄດ້ເດ້. ໂດຍ. ຍາມຮ້ອນເຮົາກໍຢູ່ນີ້ແຫຼະ ຍາມນອນພຸ້ນແຫຼະ ເຮົາຈຶ່ງຂຶ້ນເຮືອນນອນ ແມ່ນບໍ່? ຍາມຢູ່ກາງເວັນຫຍັງ ເຮົາກໍຢູ່ກະລາງນີ້ແຫຼະ. ມັນຮ້ອນເດ້ ພຽງທາງນີ້. ແມ່ນຢູ່ ມັນເຢັນຕອນນີ້ ມັນເຢັນຢູ່ ແຕ່ວ່າຍາມຝົນເນາະ. ໂດຍ. ແຕ່ວ່າຍາມເດືອນ 11 12 ລອງເບິ່ງ ນອນເບິ່ງຢູ່ເທິງ ມັນບໍ່ເຮືອສະໂລດ. ຈັ່ງຊັ້ນແຫຼະ. ເອົ້າ ຂອບໃຈໂດຍ. ເອົ້າ ໃສ່ໄມ້ ແມ່ນຫຍັງ? ແມ່ນສັງ? ຜູ້ດຽວຫຼັນກໍໄດ້. ໂດຍ ໂດຍ ໂດຍ. ເອົາ ໃຫ້ຈັນທະນາຂອບອົກຂອບໃຈກໍໄດ້. ໂດຍ. ໃຫ້ສາວບຸນມີເພິ່ນ ສາວບຸນມີ ສາວທອງມີຊ່ອຍອ້າຍເພິ່ນ. ຂອບພະຄຸນເດີທາງພະອາຈານທີ່ຊ່ວຍເຫຼືອຫຼານມາຕະຫຼອດ ຈົນຮອດປັດຈຸບັນນີ້ ທີ່ສ້າງເຮືອນໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນ ແລະ ທາງນ້າບ່າວຕຽງ ຂໍໃຫ້ຢູ່ດີມີແຮງເດີ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ. ສາທຸ. ໂດຍ ຈັ່ງຊັ້ນເດີ ດຽວບ່າວກັບກ່ອນເດີ. ໂດຍ. ມີແຕ່ມື້ອື່ນນີ້ແຫຼະ. ໂດຍ ມີແຕ່ມື້ອື່ນນີ້ແຫຼະ ຊິມາເບິ່ງເພິ່ນເນາະ ເພິ່ນເທແລ້ວ ຄັນແລ້ວມື້ອື່ນ ໝໍໜຸ່ມກໍຈ່າຍເງິນໃຫ້ເພິ່ນເລີຍ 3 ລ້ານ ພີ່ນ້ອງເອີຍເນາະ. ຍິນບໍ່? ກັບກ່ອນເດີ ກັບກ່ອນ. ແລ້ວລະບໍ່? ໂອເຄ ໂອເຄ ມື້ອື່ນ ຄັນແລ້ວມື້ອື່ນກໍເພິ່ນເທກໍຈ່າຍເງິນໃຫ້ເພິ່ນເລີຍພີ່ນ້ອງເນາະ. ມາ ເພາະວ່າຈ້າງເພິ່ນ 3 ລ້ານ. ຮະ? ໃຜຈັບ? ເຮັດດີໄດ໋. ງ່າຍ. ເປັດແລ້ວ ແຕ່ວ່າຝົນຕົກອັນນັ້ນ ມີແຕ່ເປັດຢູ່ກ່ອນເລີຍ. ເຮັດດີເດີ ສັກແງກໆນີ້ ໂອ້ຍ ເຮັດດີໆໄດ້ຍິນບໍ່? ຕົກຕຸ່ນເນາະ. ບໍ່ເຫັນເດ້. ໄປພີ່ນ້ອງເອີຍ ບ່າວນົງຊິເດີນທາງກ່ອນ. ມີແຕ່ມື້ອື່ນພຸ້ນແຫຼະ ມາເບິ່ງເພິ່ນເທພີ່ນ້ອງເນາະ. ເອົາ ຂອບອົກຂອບໃຈ ຂອບອົກຂອບຄຸນທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງເດີເນາະ. ກໍຂອບອົກຂອບຄຸນທາງພະອາຈານໄພທູນເພິ່ນ ທີ່ໃຫ້ທາງບ່າວນົງເປັນສະພານບຸນໃນຄັ້ງນີ້. ກໍຂໍໃຫ້ທາງພະອາຈານສຸຂະພາບຮ່າງກາຍແຂງແຮງ ເດີນທາງມາໃສມາໃສ ກໍຂໍໃຫ້ຕະຫຼອດປອດໄພເດີພະອາຈານເດີເນາະ. ແລະ FC ໝົດສູ່ຄູ່ສູ່ຄົນພີ່ນ້ອງເນາະ ທີ່ຕິດຕາມຮັບຊົມ ກໍຢູ່ມີແຮງໝົດສູ່ຄູ່ສູ່ຄົນ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີ ໄປ ບາຍບາຍ.